ໃນການແນະນຳ ຫຼື ການສອນ ຜົນການເທຣດທີ່ເຮົາເທຣດມາເມື່ອກີ້ເນາະ ກຳໄລຢູ່ 143 ດອນ ກໍຢູ່ທີ່ປະມານ 3 ລ້ານ ໝາຍໃນຢູທູບໄດ້ເນາະ. ດຽວຂ້ອຍຈະໃຫ້ຄຳປຶກສາ. ສະບາຍດີເບິດທຸກຄົນເນາະ, ຍິນດີເຂົ້າສູ່ຊ່ອງຂອງອາເລັກເທຣດເດີເນາະ. ກໍຄືໃນມື້ນີ້ເນາະ ຂ້ອຍຈະມາໃຫ້ທຸກຄົນເບິ່ງເນາະ ເຖິງວິທີການໃຊ້ເທັກນິກເນາະ ຂອງຂ້ອຍທີ່ໃຊ້ມາເປັນປະຈຳ ກໍຄືໂບລິງເກີແບນເນາະ ທີ່ໃຊ້ໃຫ້ຄວາມຮູ້ເນາະ ໃນດ້ານການເທຣດຫຼາຍໆຢ່າງເນາະ ໃນຈຸດທີ່ເທຣດເນາະ ໃນບໍລິເວນແນວຮັບ ແລະກະແນວຕ້ານ ລາຄາສະເລ່ຍ. ວ່າວັນນີ້ຈະມາແຊເຖິງຈຸດເທຣດເນາະ ທີ່ເຮົາຄວນເທຣດໃນຕະຫຼາດທີ່ມັນໂອເຄແບບນີ້ ວ່າເຮົາຄວນເຂົ້າວິທີການໃດ. ເຊິ່ງໃນການເທຣດເນາະ ຂ້ອຍຈະບໍ່ເນັ້ນຢ້ຳໃຫ້ທຸກຄົນນີ້ເຮັດຕາມ ເພາະວ່າເປັນການເທຣດທີ່ຄ່ອນຂ້າງວ່າມີຄວາມສ່ຽງ. ສະນັ້ນທຸກຄົນຕ້ອງເບິ່ງເອົາເປັນກໍລະນີສຶກສາເອົາເນາະ. ເຊິ່ງໃນອໍເດີແລກທີ່ເທຣດໄປເນາະ ກໍຄືຈະໄດ້ອອກຝັ່ງຊື້ຂຶ້ນຢູ່ທີ່ 45 ດອນ. ເພາະວ່າຫຍັງ? ຈຸດນີ້ຈຶ່ງໝັ້ນໃຈວ່າຈຳນວນທີ່ຈະຊື້ມັນຈະຊະນະ ເພາະວ່າເຫັນວ່າຈຸດທີ່ມັນລົງມານີ້ ມັນກາຍກັບຈຸດທີ່ເປັນແນວຮັບຫຼາຍ. ສະນັ້ນໂອກາດທີ່ທຳກຳໄລຄືຊື້ຂຶ້ນ. ສະນັ້ນເຮົາມີເປີເຊັນທີ່ຈະກຳໄລນີ້ສູງກ່ອນ. ນີ້ຈະເປັນໃນອໍເດີແລກຂອງເຮົາເນາະ. ກໍຄືໃນມື້ນີ້ເນາະ ເປັນອໍເດີແລກຂອງມື້ນຳເນາະ ທີ່ເຮົາເທຣດມາເນາະ. ດຽວເຮົາຈະມາເບິ່ງຈາກພອດເນາະ 300 ເນາະ 48 ເນາະ ຈະສາມາດເຕີບໂຕຮອດຈັກດອນເນາະ. ເຊິ່ງໃນການໃຊ້ຂ້ອຍຈະເດີນເງິນເນາະ ກໍຄື 45 ດອນ. ຫາກວ່າຈຸດນີ້ມັນບໍ່ສາມາດທະລຸຖານອີກ ຊື້ຄືເກົ່າ. ຈຸດນີ້ຈະຍັງຊື້ຕາມໂບລິງເກີແບນທີ່ແນະນຳວິທີການເຮົາໄປເນາະ ກໍຄືຈຸດນີ້ເລີຍ. ຫາກມັນບໍ່ສາມາດທະລຸທີ່ເປັນເສັ້ນ ຫຼື ເສັ້ນສີຟ້າດ້ານລຸ່ມນີ້ ໂອກາດທີ່ເຮົາຈະເທຣດກໍຄືເຮົາຈະທຳກຳໄລຝັ່ງຊື້ຂຶ້ນເນາະ. ໂຕນີ້ຈະເປັນຈຸດທີ່ທຳກຳໄລຂອງເຮົາເນາະ. ດຽວມາລຸ້ນເບິ່ງວ່າຈະສາມາດຈະປິດຂຽວໄດ້ບໍ່. ວ່າໃນຈຸດນີ້ກໍຖືວ່າທຳຕານເນາະ ເພາະວ່າຕ່ຳຖານທີ່ເປັນແນວຮັບຢູ່ ຖືວ່າມີໂອກາດເນາະທີ່ຈະທຳກຳໄລ ຖືວ່າສະເໝີເນາະ ບໍ່ໄດ້ແລ້ວກໍບໍ່ເສຍເນາະ. ເຊິ່ງໃນຈຸດນີ້ທຸກຄົນທີ່ເຂົ້າມາເບິ່ງແລ້ວເນາະ ໃຫ້ທຸກຄົນສັງເກດເຖິງໂຊນທີ່ຕະຫຼາດມັກຈະເກີດ. ໂຕນີ້ຈະເປັນບໍລິເວນຈຸດທີ່ເປັນແນວຮັບ ແລະ ຄ່າສະເລ່ຍເມື່ອໃດມັນບໍ່ທະລຸ ມັນຈະຂຶ້ນໄປອີກ ເຫັນບໍ່? ແລະ ເມື່ອຈຸດນີ້ມັນຕັດແບບນີ້ ມັນຈະລົງມາຕໍ່ ກໍຄືຕາມວິທີການທີ່ເຮົາພາທຸກຄົນເທຣດ ຫຼື ໃຊ້ເລີຍ. ອໍເດີນີ້ກໍຄືເກົ່າ ຍັງຈະຂໍຊື້ຂຶ້ນອີກ ເພາະວ່າໃນຈຸດໆນີ້ເນາະ ຂ້ອຍຍັງໝັ້ນໃຈໃນຝັ່ງ ໂອ້ ອອກບໍ່ທັນເນາະທຸກຄົນເນາະ. ບໍ່ເປັນຫຍັງເນາະ ເຮົາອອກບໍ່ທັນກະເຮົາລົດຫ້າເນາະ ເປັນອໍເດີຖັດໄປ. ເຫັນວ່າເມື່ອກີ້ກົດອອກແລ້ວ ແຕ່ບໍ່ອອກເນາະ. ໂອເຄ ດຽວມາເບິ່ງວ່າຈະສາມາດຂຶ້ນໄປຕາມທີ່ວິເຄາະບໍ່. ແລະ ອີກຢ່າງໜຶ່ງ ຖານທີ່ມັນລົງກໍຕັດໂຊນນີ້ ເນັດຄ່ອນຂ້າງວ່າຈະຊ້າແດ່ໜ້ອຍໜຶ່ງເນາະ. ຫາກໍອອກໄປ ລືມແຈ້ງເຕືອນເມື່ອກີ້ນີ້ເອງ ເວລາຈະເບິດເນາະ. ດຽວຈະຂໍຣີເຊັດກ່ອນເນາະທຸກຄົນເນາະ. ໂອເຄເນາະ ຖືວ່າເນັດມັນຄ່ອນຂ້າງວ່າຢາກຊ້າຫຼາຍເນາະ ສະນັ້ນເຮົາຈະໄດ້ເດີນຢູ່ 45 ຄືເກົ່າໃນການເທຣດ. ເຊິ່ງເຮົາມາເບິ່ງຈຸດນີ້ ເມື່ອມັນກັບໂຕຮອດສອງແທ່ງເນາະ ມີໂອກາດທີ່ມັນຈະຂຶ້ນອີກແທ່ງໜຶ່ງ. ເພາະວ່າຫຍັງ? ເພາະວ່າຊ່ອງວ່າງທີ່ມັນພະຍາຍາມຂຶ້ນນີ້ຍັງຢູ່ສູງຫຼາຍ ກໍຄືຈຸດນີ້ ຈຸດນີ້ຈະເປັນຈຸດທີໜຶ່ງເນາະ ທີ່ມັນພະຍາຍາມຂຶ້ນ ແລະ ຈຸດນີ້ຈະເລີກຂຶ້ນມາຕໍ່ໃນບໍລິເວນໂຊນນີ້ ກໍຄືຈຸດທີສອງເນາະ. ໂຕນີ້ຈະເປັນໃນຈຸດທີ່ຕະຫຼາດພະຍາຍາມຂຶ້ນຫາ ຕາມວິທີການຂອງເຮົາກໍຄືມັນຈະພະຍາຍາມຂຶ້ນຫາຈຸດນີ້. ດຽວມາລຸ້ນເບິ່ງເນາະ ວ່າສາມາດຂຶ້ນໄປໄດ້ບໍ່ ຕາມທີ່ຂ້ອຍໄດ້ວິເຄາະໃຫ້ທຸກຄົນເບິ່ງເນາະ. ເຊິ່ງໃນການເທຣດເນາະ ຖືວ່າວິນມາເນາະ ຈາກພອດຢູ່ 300 ເນາະ ປັດຈຸບັນນີ້ກໍ 400 ປາຍເນາະ ຖືວ່າເປັນການເທຣດທີ່ວ່າຄ່ອນຂ້າງດີເນາະທຸກຄົນເນາະ. ທຸກຄົນຕ້ອງເຂົ້າໃຈກ່ອນວ່າການທີ່ເຮົາຈະມີກຳໄລໄດ້ເນາະ ເຮົາຕ້ອງສຶກສາວິທີການໃຫ້ມັນແໜ້ນສາກ່ອນ. ຕ້ອງເຂົ້າໃຈຈຸດແນວຮັບໂຊນນີ້ໃຫ້ມັນດີ ແລະ ເຂົ້າໃຈຈຸດເທຣດຄ່າສະເລ່ຍນີ້ມັນດີກ່ອນ. ຈາກນັ້ນທຸກຄົນຕ້ອງເຂົ້າໃຈເຖິງຈຸດທີ່ເປັນແນວຕ້ານໂຊນນີ້ອີກຢ່າງໜຶ່ງເນາະ. າະ ກໍຄືຈະສຳຄັນໃນຈຸດນີ້ທີ່ເຮົາຈະເທຣດ. ເມື່ອເຮົາເຂົ້າໃຈໃນສາມຈຸດນີ້ແລ້ວ ເຮົາມີໂອກາດທຳກຳໄລຄ່ອນຂ້າງວ່າຈະງ່າຍ ຈະງ່າຍເລີຍ. ເຊິ່ງເມື່ອໃດທີ່ທຸກຄົນເປີດອິນດິເຄເຕີນີ້ມາ ຢ່າງເຊັ່ນເນາະ ຂ້ອຍຈະລອງປິດເນາະ ຈະເປັນແທ່ງທຽນແບບນີ້. ການທີ່ເຮົາເບິ່ງແບບນີ້ໄດ້ບໍ່? ມີໂອກາດຖືວ່າໄດ້ນ້ອຍຫຼາຍ. ຫາກວ່າເຮົາເປີດຂຶ້ນມາ ເຫັນບໍ່? ມັນຈະຄ່ອນຂ້າງວ່າສົ່ງແນວທາງການມຸມມອງໃຫ້ເຮົານີ້ເຫັນຊັດເຈນດີຂຶ້ນໃນຈຸດເຂົ້າເທຣດ. ກໍຄືຈຸດໃດ? ຈຸດທີ່ເປັນແນວຮັບກໍຄືໂຊນນີ້ເລີຍ ບໍ່ທະລຸຖານ ເຮົາສາມາດຊື້ຂຶ້ນ ກໍຄືລາຄາມັນລົງມາຕ່ຳຈຸດລາຄາຕ່ຳສຸດ. ແລະ ເມື່ອໃດທີ່ແທ່ງທຽນມັນຕັດ ບໍ່ວ່າຈະເປັນສີແດງ ຫຼື ສີຂຽວ, ຫາກວ່າສີແດງມັນຕັດລົງ ຄືຈະຂາຍລົງມາເລີຍ. ຫາກວ່າເປັນແທ່ງຂຽວຕັດຂຶ້ນ ກໍຄືເຮົາຈະຊື້ເລີຍເນາະ. ໂຕນີ້ຈະເປັນໃນຈຸດທີ່ກົງກັນຂ້າມໃນການເທຣດໂຊນນີ້ ແລະ ບໍລິເວນທີ່ເປັນແນວຕ້ານເດ້ ກໍຄືຈຸດນີ້ເລີຍ. ບໍ່ວ່າຈະເປັນຈຸດນີ້ ແລະ ບໍ່ວ່າຈະເປັນຈຸດນີ້ ເມື່ອໃດທີ່ມັນພະຍາຍາມຂຶ້ນກາຍກັບເສັ້ນທີ່ເປັນແນວຕ້ານ ຫຼື ລາຄາສູງສຸດຂອງຕະຫຼາດນີ້ ມັນຂຶ້ນໄປບໍ່ໄດ້. ສະນັ້ນໂອກາດມີລາຄາຈະກັບໂຕກໍຄືລົງມາເປັນແດງໄດ້ເນາະ. ໂຕນີ້ທຸກຄົນສາມາດທີ່ຈະລໍຖ້າເທຣດໃນຈຸດນີ້ໄດ້ ຫາກຄົນໃດທີ່ເຂົ້າໃຈຈຸດທີ່ເປັນແນວຕ້ານ ເອົາໃຫ້ມັນດີເນາະ. ຖືວ່າເຮົາວິນມາກະເຕີບໂຕຫຼາຍເດ້ ຈາກພອດຢູ່ 348 ປັດຈຸບັນນີ້ກະ 470 ກວ່າເນາະ ກໍຖືວ່າ 100 ປາຍຫຼຽນເນາະ ຖືວ່າ 2 ລ້ານກີບເນາະ 2 ລ້ານປາຍ ຈະເຂົ້າ 3 ລ້ານເນາະ. ຫາກວ່າທຸກຄົນເຂົ້າໃຈ ການທຳກຳໄລຂອງທຸກຄົນຈະຄ່ອນຂ້າງວ່າງ່າຍເລີຍ. ສະນັ້ນຄົນໃດທີ່ໄດ້ເຂົ້າມາເບິ່ງຄລິບວິດີໂອນີ້ແລ້ວເນາະ ໃຫ້ທຸກຄົນນີ້ໄປສຶກສາອີກໃຫ້ມັນດີ ໃຫ້ມັນແໜ້ນຂຶ້ນອີກ ໃນການເຂົ້າເທຣດ ບໍ່ວ່າແຕ່ຈຸດໃດກໍຕາມ ໃນການໃຊ້ອິນດິເຄເຕີນີ້ເນາະ. ຫາກວ່າທຸກຄົນບໍ່ເຂົ້າໃຈໃນການເບິ່ງເນາະ ທຸກຄົນສາມາດຍ້ອນເບິ່ງອະດີດມັນໄດ້ ຄືຢ່າງເຊັ່ນໃນຈຸດໆນີ້ເນາະ ບໍ່ສາມາດທະລຸຖານນີ້ ມີໂອກາດເຮົາຍັງຈະຊື້ ກໍຄືຊື້ຂຶ້ນຕາມທີ່ໄດ້ແນະນຳໄປ. ຫາກວ່າແທ່ງຂຽວມັນບໍ່ສາມາດທະລຸຈຸດທີ່ເປັນຄ່າສະເລ່ຍ ຫຼື ເສັ້ນສີສົ້ມນີ້ລົງມາເນາະ ກໍຄືມີໂອກາດທຳກຳໄລຝັ່ງຊື້ຕໍ່ເນາະ. ແຕ່ກໍລະນີມັນລົງມາທະລຸແບບນີ້ແລ້ວເນາະ ດຽວຈະໃຫ້ເບິ່ງຕົວຢ່າງເນາະ ຕົວນີ້ຍັງເປັນໃນຈຸດເທຣດຂອງເຮົາ ວ່າວິນມາເນາະ ຖືວ່າເກືອບເຂົ້າ 500 ຫຼຽນ. ແລ້ວຈຸດທີ່ເປັນແທ່ງທຽນສີເນາະ ແດງທະລຸລົງມາເດ້ ເຮົາຄວນຂາຍບໍ່? ກໍຄືໃຫ້ເຮົາເຫັນໄດ້ເລີຍວ່າຕະຫຼາດນີ້ມັນຈະລົງມາຕໍ່ ກໍຄືໃນຈຸດໆນີ້ເລີຍທຸກຄົນເນາະ ເຫັນບໍ່? ຈຸດນີ້ເນາະ ທີ່ເຮົາຈະສາມາດທຳກຳໄລຝັ່ງຂາຍ ມັນຈະລົງມາຫຼິ້ນໃນກອບດ້ານລຸ່ມນີ້. ຕົວນີ້ຈະເປັນເຖິງຈຸດເຂົ້າເທຣດເນາະ ໃນການໃຊ້ Bollinger Band ເນາະ. ສຳລັບຄລິບວິດີໂອນີ້ເນາະ ໃນການແນະນຳ ຫຼື ການສອນຜົນການເທຣດທີ່ເຮົາເທຣດມາເມື່ອກີ້ເນາະ ກຳໄລຢູ່ 143 ດອນ ກໍຢູ່ທີ່ປະມານ 3 ລ້ານ. ເຮົາສະເໝີຢູ່ທີ່ອໍເດີດຽວ ເຮົາອອກມາ ໜຶ່ງ ສອງ ສາມ ສີ່ ຫ້າ ຫ້າອໍເດີ ສະເໝີອໍເດີໜຶ່ງ ຈາກນັ້ນມາວິນເບິດເລີຍ ບໍ່ມີຈຸດທີ່ເປັນແດງແມ້ແຕ່ອໍເດີດຽວໃນມື້ນີ້. ວິນເຣດຢູ່ 80 ເປີເຊັນເນາະ. ຕົວນີ້ຈະເປັນຂໍ້ດີໃຫ້ກັບທຸກຄົນເອົາໄປນຳໃຊ້ໃນການໃຊ້ເທັກນິກນີ້ເນາະ ໃຫ້ມັນຕອບໂຈດໃຫ້ກັບຕົວເອງ ກໍຄືຈະມີປະມານນີ້ເນາະ. ຄົນໃດທີ່ຢາກໃຫ້ເຈາະເລິກກ່ຽວກັບລາຍລະອຽດອີ່ຫຍັງເພີ່ມເຕີມ ສາມາດທີ່ຈະຄອມເມັນ ຫຼືວ່າສອບຖາມໄດ້ເນາະ ຜ່ານໂປຣໄຟໃນ YouTube ໄດ້ເນາະ ດຽວເຂົາຈະໃຫ້ຄຳປຶກສາເນາະ. ສຳລັບຄລິບວິດີໂອນີ້ຂໍຕົວລາໄປກ່ອນເນາະ ດຽວເຮົາພົບກັນໃໝ່ໃນຄລິບວິດີໂອໜ້າເນາະທຸກຄົນເນາະ.